ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ. ທັກທາຍສະບາຍດີບັນຍາກາດຕອນບ່າຍໆເນາະພີ່ນ້ອງເອີຍ. ທຸກຄົນສັງເກດທາງຫຼັງຂອງບ່າວຈິດບໍ່? ເຫັນຫຍັງບໍ່ເນາະ? ປາດເນາະ ກໍຄືແບບວ່າມີແຕ່ນັກທ່ອງທ່ຽວເນາະ. ຕອນນີ້ບ່າວຈິດຢູ່ທີ່ພະມະຫາລາຊະວັງ ຫຼືວ່າວັດພະແກ້ວນັ້ນເອງເນາະພີ່ນ້ອງເອີຍ. ທາງດ້ານໜ້າຂອງບ່າວຈິດກໍຈະເປັນທາງເຂົ້າຊົມເນາະ, ທາງເຂົ້າຊົມວັດພະແກ້ວນະ. ຈະສັງເກດໄດ້ເລີຍວ່າສະຖານທີ່ແຫ່ງນີ້ນະ ຄຶກຄັກຄຶກຄື້ນຕະຫຼອດເວລາເລີຍເນາະພີ່ນ້ອງເອີຍ. ປາດ ເຕັມໄປດ້ວຍນັກທ່ອງທ່ຽວຊາວຕ່າງຊາດ ນານາຊາດເນາະ, ບໍ່ວ່າຈະເປັນຊາວຈີນ ຝຣັ່ງເນາະ, ຫຼາກຫຼາຍເຊື້ອຊາດໄດ້ຢາກເຂົ້າມາທ່ຽວມາຊົມເນາະ. ນີ້ທາງດ້ານຫຼັງຂອງບ່າວຈິດເລີຍ ປາດເນາະ. ບ່າວຈິດບໍ່ແປກໃຈເລີຍເນາະວ່າເປັນຫຍັງປະເທດໄທເຖິງຕິດອັນດັບໜຶ່ງ ເປັນເມືອງທີ່ໜ້າທ່ຽວທີ່ສຸດເນາະ. ເບິ່ງເອົາ ເບິ່ງຈາກນັກທ່ອງທ່ຽວກໍຮູ້ເນາະວ່າປະເທດໄທນີ້ຕິດອັນດັບໜຶ່ງອີ່ຫຼີ. ຊ່ວງນີ້ກະຊ່ວງເດືອນທັນວາເນາະ, ເຂົ້າສູ່ເດືອນທັນວາກະເປັນຊ່ວງໄຮຊີຊັນ ເປັນເດືອນການທ່ອງທ່ຽວຂອງປະເທດໄທເນາະ. ນີ້ເປັນເດືອນແຫ່ງການທ່ອງທ່ຽວເນາະ. ນີ້ ໂອ້ໂຫ ແບບຄຶກຄັກຄຶກຄື້ນຕະຫຼອດເລີຍເນາະ. ດຽວບ່າວຈິດຈະພາທຸກຄົນມາເບິ່ງມາຊົມບັນຍາກາດເນາະ, ມາເບິ່ງບັນຍາກາດທາງເຂົ້າຊົມວັດພະແກ້ວນັ້ນເອງ. ມາທາງດ້ານນີ້ກໍຈະເປັນທາງເຂົ້າເນາະ, ທາງເຂົ້າຊົມວັດພະແກ້ວນັ້ນເອງພີ່ນ້ອງເອີຍ. ນີ້ ມາທາງດ້ານນີ້ກໍຈະມີຈິດອາສາເນາະ, ມີຈິດອາສາເພິ່ນຄອຍແບບ ຄອຍບໍລິການນະ ນັກທ່ອງທ່ຽວ. ນີ້ກໍຈະເປັນທາງເຂົ້ານັ້ນເອງເນາະ. ດຽວມາເບິ່ງມາຊົມບັນຍາກາດເນາະພີ່ນ້ອງເອີຍ. ນີ້ເນາະພີ່ນ້ອງເອີຍ, ບ່າວຈິດໄດ້ເຫັນບັນຍາກາດແບບນີ້ແລ້ວ ກະບ່າວຈິດບໍ່ແປກໃຈເລີຍເນາະວ່າເປັນຫຍັງປະເທດໄທເຖິງເປັນປະເທດທີ່ຕິດອັນດັບໜຶ່ງຂອງໂລກເນາະ. ນີ້ເປັນເມືອງທີ່ໜ້າທ່ຽວທີ່ສຸດເນາະ, ເປັນເມືອງທີ່ລວຍເນາະພີ່ນ້ອງເອີຍ, ລວຍວັດທະນະທຳ ລວຍທຳມະຊາດນະ. ເປັນປະເທດທີ່ແບບວ່ານັກທ່ອງທ່ຽວໃຫ້ຄວາມສົນໃຈເນາະ. ເບິ່ງເອົາເນາະພີ່ນ້ອງ ປາດ ນີ້ເນາະ, ອັນນີ້ກໍຄືນັກທ່ອງທ່ຽວເນາະ, ນັກທ່ອງທ່ຽວຊາວຕ່າງຊາດລ້ວນໆເລີຍພີ່ນ້ອງເອີຍ. ນີ້ ບ່າວຈິດໄດ້ມາເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ, ການທ່ອງທ່ຽວຂອງປະເທດໄທ. ວັດພະແກ້ວນີ້ກໍເປັນອີກສະຖານທີ່ແຫ່ງໜຶ່ງເນາະ, ເປັນສະຖານທີ່ທີ່ສຳຄັນນະ. ຖ້າວ່ານັກທ່ອງທ່ຽວໄດ້ມາທ່ຽວແລ້ວກໍຕ້ອງມາຢ້ຽມມາຊົມສັກຄັ້ງໜຶ່ງເນາະ. ຖ້າວ່າມາປະເທດໄທແລ້ວຕ້ອງໄດ້ເຂົ້າມາຢ້ຽມມາຊົມສັກຄັ້ງໜຶ່ງ, ມາຊົມຄວາມສວຍງາມ, ມາຊົມວັດທະນະທຳເນາະ. ນີ້ທາງເຂົ້າ ບັນຍາກາດສຸດຄຶກຄັກຄຶກຄື້ນເລີຍນະ. ຊາວຕ່າງຊາດນານາຊາດເຂົ້າມາທ່ຽວມາຊົມນະ. ສຳລັບຄົນໄທເນາະ, ສຳລັບຄົນໄທກໍຈະເຂົ້າຊົມຟຣີ, ແຕ່ວ່າຕ່າງຊາດກະເສຍຄ່າເຂົ້າເນາະ ປະມານ 500 ບາດເນາະພີ່ນ້ອງເອີຍ. ນີ້ເນາະ ກໍຕ້ອງແບບເຄົາລົບເນາະ, ເຄົາລົບແບບວ່າກົດລະບຽບຂອງເພິ່ນ, ຕ້ອງໃສ່ຊຸດໃຫ້ຖືກລະບຽບລຽບຮ້ອຍ ໃນການທີ່ຈະເຂົ້າໄປຊົມໄດ້. ໂອ້ໂຫ ແບບຄຶກຄັກຄຶກຄື້ນຂະໜາດເລີຍ. ແບບວ່ານັກທ່ອງທ່ຽວຫຼັ່ງໄຫຼມາແບບບໍ່ຂາດສາຍເລີຍເນາະພີ່ນ້ອງເອີຍ. ນີ້ ບ່າວຈິດເຫັນແລ້ວກໍບໍ່ແປກໃຈເນາະ, ບໍ່ແປກໃຈເລີຍວ່າເມືອງໄທນີ້ເປັນຫຍັງຄືຕິດອັນດັບໜຶ່ງ, ເບິ່ງຈາກນັກທ່ອງທ່ຽວເອົາກໍຮູ້ເນາະ. ໂອ້ໂຫ ສຸດຍອດອີ່ຫຼີເລີຍ. ບ່າວຈິດກໍບໍ່ຄ່ອຍໄດ້ມາເນາະ, ບໍ່ຄ່ອຍໄດ້ໄປທາງໃດ, ພໍມາເຫັນແບບນີ້ແລ້ວກໍຮູ້ສຶກແບບວ່າວ້າວເນາະພີ່ນ້ອງ, ແບບຕະລຶງນະ. ບໍ່ຄິດວ່ານັກທ່ອງທ່ຽວຊິຫຼາຍປານນີ້ເນາະ. quiere baño? Baño y abanico. Ok, ok, baño, baño. Oye, baño y abanico. ເຖິງວ່າບັນຍາກາດຈະແດດເນາະ ເຖິງວ່າບັນຍາກາດຈະແດດ ແຕ່ກະບໍ່ໄດ້ຫວັ່ນ ນັກທ່ອງທ່ຽວແຮງມັກເນາະພີ່ນ້ອງເອີຍ ມາອາບແດດນະ. ນີ້ຕ້ອງແບບວ່າແຕ່ງກາຍໃຫ້ສຸພາບເນາະ ກ່ອນທີ່ຈະເຂົ້າໄປຊົມຂ້າງໃນນະ ຕ້ອງໃຫ້ໃສ່ສົ້ງຂາຍາວມິດຊິດ. ຍັງຫຼັ່ງໄຫຼເຂົ້າມາເລື້ອຍໆເນາະ ທາງນັ້ນນັ້ນ ຫຼັ່ງໄຫຼເຂົ້າມາເລື້ອຍໆ ພີ່ນ້ອງເອີຍ. ໂອ້ໂຫ ສຸດວ້າວເລີຍ ບ່າວຈິດເຫັນ ຫຼັ່ງໄຫຼເຂົ້າມາເລື້ອຍໆ ແບບຕະຫຼອດເນາະ. ພາບບັນຍາກາດເນາະ ວັນທີ 8 ເນາະພີ່ນ້ອງ ມື້ນີ້ບ່າວຈິດໄດ້ມີໂອກາດເນາະ ໄດ້ມີໂອກາດມາຢ້ຽມມາຊົມເນາະ ຢູ່ທີ່ວັດພະແກ້ວນີ້ ບ່າວຈິດກໍຈະເກັບພາບບັນຍາກາດນີ້ ທາງດ້ານໜ້າເນາະ ທາງເຂົ້າ ເກັບພາບບັນຍາກາດນັກທ່ອງທ່ຽວໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນນີ້ ນັກທ່ອງທ່ຽວແບບວ່າຄຶກຄັກຄຶກຄື້ນຂະໜາດເລີຍ ຢູ່ສະຖານທີ່ແຫ່ງນີ້ເນາະ. ນັກທ່ອງທ່ຽວຫຼັ່ງໄຫຼເຂົ້າມາບໍ່ຂາດສາຍເນາະ ນັກທ່ອງທ່ຽວນານາຊາດ ພີ່ນ້ອງເອີຍນະ. ຕອນນີ້ທາງເຈົ້າໜ້າທີ່ເພິ່ນກໍໄດ້ນຳລົດເຂັນເນາະ ນຳລົດເຂັນວິວແຊມາໃຫ້ນັກທ່ອງທ່ຽວ ສຳລັບຜູ້ທີ່ເພິ່ນແບບຍ່າງບໍ່ໄດ້ເນາະ ພີ່ນ້ອງເອີຍ ໄດ້ໃຫ້ມີໂອກາດໄດ້ເຂົ້າມາທ່ຽວຊົມ ແລະກໍຈະມີຄົນໄທເນາະ ເພິ່ນໄດ້ແບບວ່າເຂົ້າມາຖວາຍເນາະ ຖວາຍພະມໍລະສົບເນາະ ມາທຳຄວາມເຄົາລົບແດ່ການຈາກໄປຂອງພະພັນປີຫຼວງເນາະ. ວ້າວ. ທາງເຈົ້າໜ້າທີ່ເພິ່ນກໍຈະຄອຍເນາະ ຄອຍແບບວ່າຄອຍເຕີມວິວແຊ ຖ້າວ່າວິວແຊຢູ່ບ່ອນນີ້ໃກ້ຈະໝົດເນາະ ພີ່ນ້ອງເອີຍ ຈະຄອຍມາເຕີມຕະຫຼອດນະ. ໂອ້ໂຫ ສຸດຍອດເລີຍນີ້ ເບິ່ງພາບບັນຍາກາດ ນະ ຕອນນີ້ເນາະ ພາບບັນຍາກາດໜ້າທາງເຂົ້າປະຕູມະນີເນາະ ມະນີນົບພະລັດ. ໂອ້ ສຸດຍອດຫຼາຍ Amazing Thailand ນະ. ຍັງມາເລື້ອຍໆເນາະ ຍັງມາເລື້ອຍໆ ແບບບໍ່ຂາດສາຍ ຫຼັ່ງໄຫຼເຂົ້າມາເລື້ອຍໆ ພີ່ນ້ອງເອີຍ. ກະຈະເຫັນເນາະ ພີ່ນ້ອງຊາວໄທ ພີ່ນ້ອງປະຊາຊົນຊາວໄທໄດ້ເຂົ້າມາສະແດງຄວາມເຄົາລົບເນາະ ພະພັນປີຫຼວງກະຫຼາຍ ນັກທ່ອງທ່ຽວກະຫຼາຍ. ຄົນຈີນເຫຼືອຄັບ ຄົນໄທເຫຼືອຄັບ? ໂອ້ ເບິ່ງເອົາເນາະ ພີ່ນ້ອງ ເບິ່ງເອົາ ການທ່ອງທ່ຽວຂອງໄທຕິດອັນດັບໜຶ່ງຂອງໂລກ. ບ່າວຈິດກໍບໍ່ແປກໃຈເລີຍທີ່ໄດ້ເຫັນພາບບັນຍາກາດແບບນີ້ເນາະ ນີ້ຕິດອັນດັບໜຶ່ງຂອງຈິງເນາະ. ເບິ່ງຈາກນັກທ່ອງທ່ຽວເອົາກະຮູ້ເນາະ ພີ່ນ້ອງເອີຍ. ຫັນມາທາງດ້ານນີ້ເນາະ ຫັນມາທາງດ້ານນີ້ກະມີອີກເນາະ. ຜູ້ປອດ ຫຼັ່ງໄຫຼເຂົ້າມາແບບວ່າບໍ່ຂາດສາຍເລີຍນະ. ໂອ້ໂຫ ການທ່ອງທ່ຽວຂອງໄທແບບສຸດຄຶກຄັກຄຶກຄື້ນເນາະ ໃນຕອນນີ້ ພາບບັນຍາກາດ ບັນຍາກາດຕອນບ່າຍໆເນາະ ພີ່ນ້ອງເອີຍ. ງໄຫຼເຂົ້າມາເລື້ອຍໆເນາະ. ໂອ້ໂຫ ບາຈິດເຫັນພາບແບບນີ້ແລ້ວກະຮູ້ສຶກແບບວ່າພູມໃຈແທນຄົນໄທເນາະນີ້. ສຸດຍອດມາກເລີຍ. ເອົາເນາະ ນີ້ເບິ່ງເອົາເນາະພີ່ນ້ອງເອີຍ ພາບບັນຍາກາດໃນຕອນນີ້ເນາະ ເຕັມໄປດ້ວຍນັກທ່ອງທ່ຽວນະ. ທາງດ້ານຫຼັງຂອງບາຈິດກໍມີອີກເນາະ. ໂອ້ໂຫ ແບບວ່າຫຼັ່ງໄຫຼເຂົ້າມາເລື້ອຍໆ ເລື້ອຍໆເລີຍ ຫຼັ່ງໄຫຼເຂົ້າມາບໍ່ຂາດສາຍຕະຫຼອດທັງວັນເນາະພີ່ນ້ອງເອີຍ. ນີ້ເນາະ ເບິ່ງເອົາເນາະ ບາຈິດເຫັນພາບແບບນີ້ແລ້ວກໍບໍ່ແປກໃຈເນາະ ວ່າເປັນຫຍັງປະເທດໄທຄືແບບວ່າຕິດອັນດັບໜຶ່ງຂອງໂລກເນາະ ທີ່ແບບວ່າເປັນເມືອງທີ່ໜ້າທ່ຽວທີ່ສຸດເນາະ. ເພາະວ່າປະເທດໄທກະລວຍເນາະ ລວຍທາງວັດທະນະທຳນະ ມີຫຼາກຫຼາຍສະຖານທີ່ໃຫ້ທ່ຽວເລີຍ. ບໍ່ວ່າຈະເປັນທາງໃຕ້ເນາະ ທາງໃຕ້ກໍເປັນທະເລພີ່ນ້ອງເອີຍ ທາງເໜືອກໍເປັນພູເຂົາສວຍງາມທຳມະຊາດເນາະ. ທາງກາງເນາະ ພາກກາງຢູ່ໃນກຸງເທບນີ້ກໍມີສະຖານທີ່ທ່ອງທ່ຽວໃຫ້ທ່ຽວຫຼາຍເນາະ. ນີ້ ປາດ ເຕັມໄປດ້ວຍນັກທ່ອງທ່ຽວ ເຫັນບໍ່ເນາະພີ່ນ້ອງເອີຍ. ນີ້ ສຸດຍອດຫຼາຍ Amazing Thailand ເນາະ. ບາຈິດເຫັນພາບແບບນີ້ແລ້ວກໍຮູ້ສຶກແບບວ່າດີໃຈແທນຄົນໄທເນາະ ທີ່ມີນັກທ່ອງທ່ຽວເຂົ້າມາທ່ຽວຫຼາຍຂະໜາດນີ້ເລີຍ. ເຖິງວ່າບັນຍາກາດຈະແດດເນາະ ເຖິງວ່າບັນຍາກາດຈະແດດຂະໜາດໃດກໍບໍ່ຫວັ່ນເນາະ ສຳລັບນັກທ່ອງທ່ຽວຊາວຕ່າງຊາດທີ່ເພິ່ນໄດ້ຕັ້ງໃຈເຂົ້າມາທ່ຽວນະ. ໂອ້ ບາຈິດໄດ້ເດີນມາບ່ອນນີ້ກໍເຫັນເພິ່ນແບບວ່າຕົກແຕ່ງດອກໄມ້ສວຍງາມຂະໜາດເລີຍ. ໂອ້ໂຫ ຢູ່ທີ່ສະໜາມຫຼວງເນາະ ບ່ອນນີ້. ທາງດ້ານໜ້າກໍຈະເປັນວັດພະແກ້ວ ສວຍງາມມາກ. ນັກທ່ອງທ່ຽວກໍຫຼັ່ງໄຫຼເຂົ້າມາແບບວ່າບໍ່ຂາດສາຍເລີຍໃນຕອນນີ້. ແລະມາທາງທີ່ສະໜາມຫຼວງເນາະ ບາຈິດໄດ້ເດີນທາງມາຢູ່ສະໜາມຫຼວງ ກໍຈະເຫັນເພິ່ນປະດັບປະດາດອກໄມ້ສວຍງາມ ຢູ່ທີ່ຕົ້ນມະຂາມເນາະພີ່ນ້ອງເອີຍ. ມະຂາມກຳລັງເປັນໝາກເນາະ ກຳລັງເປັນໝາກນ້ອຍນະ. ເພິ່ນກໍຈັດແບບວ່າຕົກແຕ່ງປະດັບປະດາແບບວ່າທຸກຕົ້ນເລີຍ. ໂອ້ໂຫ ທາງດ້ານໜ້າກໍຈະເປັນສະໜາມຫຼວງນີ້. ເອົາເນາະ ຫັນພາບມາເບິ່ງທາງດ້ານນີ້ກ່ອນເນາະພີ່ນ້ອງ. ໂອ້ໂຫ ບາຈິດເຫັນແລ້ວກະຍັງແບບວ່າຫຼາຍຂະໜາດນີ້ເລີຍບໍ່ເນາະ ນັກທ່ອງທ່ຽວ. ບາຈິດຄິດວ່າບໍ່ຫຼາຍປານນີ້ເນາະ. ມາເບິ່ງກັບຕາ ມາເຫັນກັບຕາແລ້ວຮູ້ສຶກແບບວ່າສຸດທຶ້ງເນາະ ແບບວ່າມັນວ້າວເນາະພີ່ນ້ອງເອີຍ. ແບບວ່ານັກທ່ອງທ່ຽວແບບຫຼາຍຂະໜາດເລີຍນະ. ແຕ່ລະມື້ນີ້ ບາຈິດຄິດວ່າເປັນໝື່ນເນາະ ເປັນໝື່ນສອງໝື່ນໄດ້ ແຕ່ລະມື້ນະ ທີ່ແບບວ່າມີນັກທ່ອງທ່ຽວໄດ້ເຂົ້າມາທ່ຽວມາຊົມຢູ່ທີ່ວັດພະແກ້ວເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ບາຈິດກະຈະມີປະມານນີ້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບາຈິດແດ່ເດີເນາະພີ່ນ້ອງເອີຍ. ມື້ນີ້ກໍພາທຸກຄົນມາຊົມເນາະ ມາຊົມບັນຍາກາດການທ່ອງທ່ຽວຂອງປະເທດໄທເນາະ ມາຊົມບັນຍາກາດການທ່ຽວຂອງວັດພະແກ້ວນັ້ນເອງ. ເອົາເນາະພີ່ນ້ອງ ສຳລັບຄລິບນີ້ບາຈິດກໍຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ. ໃຫ້ເບິ່ງພາບບັນຍາກາດອີກເທື່ອໜຶ່ງກ່ອນເນາະພີ່ນ້ອງເອີຍ. ນີ້ ໂອ້ໂຫ ເຕັມໄປດ້ວຍນັກທ່ອງທ່ຽວເນາະ. ເນາະພີ່ນ້ອງ ສຳລັບຄລິບນີ້ບາຈິດກໍຈະໄດ້ຂໍຕົວລ່ຳຂໍຕົວລາໄປກ່ອນເນາະ. ຂໍຕົວເອີ່ຍຄຳວ່າສະບາຍດີ ຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບາຈິດແດ່ເດີເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບາຈິດແດ່ເດີພີ່ນ້ອງເອີຍເນາະ. ຂໍຕົວລາໄປກ່ອນເດີ ສຳລັບຄລິບວິດີໂອນີ້ ຂໍຕົວເອີ່ຍຄຳວ່າສະບາຍດີເນາະ. ຂໍຕົວລາໄປກ່ອນ.